ຍິນດີຕ້ອນຮັບເຂົ້າສູ່ເທດສະບານເມືອງບາຈຽງຈະເລີນສຸກ ແຂວງຈຳປາສັກ. ສະບາຍດີພີ່ນ້ອງ, ມື້ນີ້ວັນທີ 1 ສິງຫາ 2026. ໂອ້ ບໍ່ໄດ້ເຈີກັນກະດົນນານເຕີບພີ່ນ້ອງເອີຍ, ບໍ່ໄດ້ອັບຄລິບລົງເກືອບວ່າເດືອນປາຍ 40 ກວ່າວັນເນາະ. ເນື່ອງຈາກວ່າບ່າວຕິງກະບໍ່ໄດ້ເຮັດຢູທູບຫຼາຍ, ມົວແຕ່ໄປຈິງຈັງກັບອັນນ່າ ບ້ານຟ້າເນາະ, ເຮັດຄລິບສັ້ນພີ່ນ້ອງເອີຍ. ຈັ່ງໃດກໍຝາກທຸກຄົນໄປຕິດຕາມແດ່ເດີ, ໄປຢ້ຽມຢາມຮັບຊົມແດ່. ບ່າວຕິງຄືກັນເນາະ. ມື້ນີ້ກໍຊິກັບມາເຮັດຢູທູບ, ຕັ້ງໃຈເຮັດຢູທູບຄືເກົ່າ, ຈະເປັນຄລິບຍາວ. ມື້ນີ້ຈະມາຖ່າຍບັນຍາກາດເມືອງບາຈຽງຈະເລີນສຸກ ໃນມື້ວັນທີ 1 ສິງຫາ 2026 ພີ່ນ້ອງ. ພຸ້ນແຫຼະ ຊິຖ່າຍຍາວສຸດຈົນຮອດຫຼັກ 21 ພຸ້ນແຫຼະ. ຊ່ວງນີ້ເປັນຊ່ວງໜ້າຝົນ ເມືອງບາຈຽງຈະເລີນສຸກໃນປັດຈຸບັນ. ມື້ນີ້ທ້ອງຟ້າຮູ້ສຶກແບບເຫງົາໆ, ແຕ່ບໍ່ຮູ້ວ່າຝົນຊິຕົກຮຳເຮົາຫຼືບໍ່ມື້ນີ້. ບາຈຽງຈະເລີນສຸກ, ຈຸດນີ້ຈະເປັນປ້ຳນ້ຳມັນ. ເມືອງບາຈຽງນີ້ຂຶ້ນຊື່ລືນາມໝາກທຸລຽນເດີພີ່ນ້ອງ. ດຽວຊິຖ່າຍບັນຍາກາດເຂົາຂາຍໝາກທຸລຽນໃຫ້ເບິ່ງ. ແຖວນີ້ຊາວບ້ານເພິ່ນຂາຍໝາກທຸລຽນເດ້. ອະນຸສອນສາວະລີ ເມືອງບາຈຽງ. ຈັ່ງໃດກໍຝາກທຸກຄົນຕິດຕາມຊົມບັນຍາກາດຍາວໆນຳກັນເດີ. ຈະເລີ່ມຖ່າຍຈາກເມືອງບາຈຽງຈົນຮອດຫຼັກ 21 ສາມແຍກຫຼັກ 21 ທາງລົງໄປສູ່ນະຄອນປາກເຊເນາະ. ບາຈຽງ ຈຸດນີ້ຈະເປັນຮ້ານເບຍຂາຍສົ່ງໃຫຍ່ທີ່ສຸດໃນບາຈຽງ. ຊ່ວງໄລຍະໜຶ່ງ ຫວ່າງອາທິດແລ້ວນີ້ ຝົນຕົກແຮງໆ ພີ່ນ້ອງເອີຍ, ໄປໃສກໍບໍ່ໄດ້, ໄປຖ່າຍຢູທູບນະ ຂີ່ລົດຫຼິ້ນກໍຍາກ. ບໍ່ຮູ້ວ່າຢູ່ຈຸດອື່ນກໍຊິເປັນຄືກັນບໍ່ເນາະ. ຊ່ວງນີ້ເປັນຊ່ວງພາຍຸ ນີ້ ມື້ນີ້ກໍພາຍຸເຂົ້າຄືກັນເຂົາວ່າ, ແຕ່ວ່າອອກມາແຕ່ບ້ານ ເບິ່ງຄືຝົນບໍ່ຕົກຕອນເຊົ້າ. ຕອນນີ້ເວລາ 9 ໂມງພີ່ນ້ອງ, 9 ໂມງເຊົ້າ. ບາຈຽງ. ອັນນີ້ຄືເທດສະບານເນາະ. ປ້ຳນ້ຳມັນກໍຫຼາຍຢູ່ເດ້ ບາຈຽງນີ້ກໍໄດ້. ໂອ້ ສາລະວັນ ປາກເຊ ໂດຍສານ. ໂອ້ ລົດແທັກເຕີນີ້ຄືໜ້ອຍແທ້ພີ່ນ້ອງ, ໜ້ອຍຄັກເນາະ. ເສັ້ນທາງເລກ 20 ມຸ່ງໜ້າໄປສູ່ຫຼັກ 21. ຜະແນກການເງິນແຂວງ. ຫ້ອງການເງິນ ສຳນັກງານປົກຄອງເມືອງບາຈຽງນີ້ກະໃຫຍ່ຢູ່ເດ້. ອັນນີ້ຈະເປັນແບບເທດສະບານເນາະ ປະຕູໂຂງ. ຂໍໃຫ້ທ່ານເດີນທາງດ້ວຍຄວາມສະຫວັດດີພາບ. ເບິດແລ້ວພີ່ນ້ອງ. ປ້າຍຄຳປ່ອນເພິ່ນ ໝາກທຸລຽນ ຕ້ອງໄດ້ມີໝາກທຸລຽນນຳ. ດຽວບ່າວຕິ່ງຂໍອະນຸຍາດແປງແວ່ນລົດກ່ອນ. ຮູ້ສຶກວ່າແວ່ນລົດເຮົາຫຼຽວເບິ່ງບໍ່ຢາກຄັກພີ່ນ້ອງເອີຍ ເນື່ອງຈາກວ່າເຮົາຖ່າຍມືດຽວນະ. ຫາເງິນຊື້ກ້ອງກ່ອນພີ່ນ້ອງ. ຄິດວ່າລາຍໄດ້ຢູທູບເດືອນນີ້ວ່າຊິຊື້ກ້ອງ ເພາະວ່າມັນສະດວກໃນການຖ່າຍນະ. ຊິເອົາກ້ອງ 360 ອົງສາ X5 ນະ. ອັນນີ້ເຮົາຖືໂທລະສັບຈັ່ງຊີ້ນະ ມັນກະປວດມື ເພາະວ່າເຮົາຂີ່ລົດ ເຮົາຂີ່ລົດຈັກ ເຮົາກໍຢາກໄດ້ຄວາມສະດວກສະບາຍແດ່ເນາະ. ເປັນຈັ່ງໃດກໍຝາກເບິ່ງຄລິບແດ່ເດີພີ່ນ້ອງເອີຍ ພໍໄດ້ມີໂຄສະນາເຂົ້າ ແລ້ວຈະໄດ້ອັບເດດຊື້ກ້ອງໃໝ່. ບ່າວຕິ່ງຊ່ວງນີ້ກໍເຮັດຫຼາຍຊ່ອງທາງເນາະ ເພາະວ່າເຮົາເຮັດຢູທູບຊ່ອງທາງດຽວມັນກໍບໍ່ໄຫວ ລາຍໄດ້ກໍໄດ້. ບ່າວຕິ່ງກໍຫັນໄປເຮັດເຟສແດ່ ກໍຝາກເຂົ້າໄປຕິດຕາມເຟສແດ່ເດີ. ສ່ວນຫຼາຍຈະເປັນຄລິບສັ້ນ ຄລິບສັ້ນ ຮູບພາບ ວິດີໂອ. ລາຍການກະຄືກັນກັບນີ້ແຫຼະເນາະ ຖ່າຍບັນຍາກາດບ້ານນັ້ນບ້ານນີ້ໄປເລື້ອຍໆ. ມີເຟສເຂົ້າມາແດ່ກະຄືວ່າ ສຳບາຍໃຈແດ່ບາດນີ້. ອາເຊິນ ຊື້ຢາງພາລາ. ໂຮງຮຽນປະຖົມເພຍລາດ ບ້ານເພຍລາດ. ແຖວເຂດນີ້ຍັງບໍ່ທັນເຫັນເພິ່ນຂາຍໝາກທຸລຽນ. ໂອ້ ຕູ້ນ້ຳມັນຕິເນາະ ຂາຍນ້ຳມັນແບບຢອດເອົາ. ຮັບຊື້ຢາງພາລາລາຄາສູງ. ຢາງພາລາກໍມີລາຄາໄດ໋ປີນີ້. ປ້ຳນ້ຳມັນບາຈຽງ ໂອ້ ຫຼາຍເຕີບເດີປ້ຳນ້ຳມັນ. ນ້ຳມັນຊ່ວງນີ້ຢາກແພງພີ່ນ້ອງ ຂຶ້ນອີກແລ້ວ. ແອັດຊັງນີ້ 32 ພັນແລ້ວ ກາຊວນ 30 ພັນ. ໂອ້ຍ ຊ່ວງໜຶ່ງລົງ 20 ກວ່າພັນເນາະ ດຽວນີ້ກັບຂຶ້ນມາແພງຄືເກົ່າ. ໂອ້ ສາຍຟູ ໝອກລົງເຕັມເລີຍ. ລອງປັບໃສ່ເປັນເລນທຳມະດາເບິ່ງ. ບ່າຈຽງນີ້ກໍເປັນອີກເມືອງໜຶ່ງທີ່ປູກພືດເສດຖະກິດໄດ້ຫຼາຍເລີຍ ບໍ່ວ່າຈະເປັນໝາກທຸລຽນ ໝາກເງາະ ກາເຟກໍມີເດ້ເນາະ ກາເຟ ຄ້າຍໆລາວງາມເລີຍນະ ພື້ນທີ່ພູພຽງບໍລິເວນຮາບສູງ. ບັນຍາກາດເສັ້ນທາງເລກ 20 ພີ່ນ້ອງ. ຈາກຈຸດນີ້ເຂົ້າໄປຫາຫຼັກ 21 ນີ້ກໍໄລຍະທາງກໍໄກຢູ່ເດ້ ປະມານ 10 ປາຍກວ່າກິໂລແມັດ. ຊ່ວງນີ້ຂາຍເງາະ ນີ້ສວນເງາະເຂົາເຈົ້າ. ບ່າຈຽງ ບ່າຈຽງຈະເລີນສຸກ. ເມືອງບ່າຈຽງນີ້ ເທດສະບານພັດວ່າຢູ່ໃນເນາະ ທຳມະດາແຫຼະ ເທດສະບານຄວນຢູ່ແຖວແຄມທາງ ແບບຕໍ່ໆກັບປາກເຊນະ ແຖວເຂົາເຈົ້າຂາຍໝາກທຸລຽນຫຍັງນະ ໜ້າຈະເຮັດ ຫຼືວ່າໜ້າຈະເຮັດແຖວບ່ອນຫຼັກ 21 ຫັ້ນເປັນເທດສະບານເນາະ. ອັນນີ້ເພິ່ນເຮັດເທດສະບານເຂົ້າມາຢູ່ໃນ ເພາະວ່າບໍລິເວນເຂດຫຼັກ 21 ແຖວອັນນ່າ ໂຮງງານກາເຟດາວຫຍັງຕ່າງໆ ມັນກໍຂຶ້ນກັບບ່າຈຽງເບິດເດ້ ຫຼືວ່າອາດເພິ່ນຈະແບບຢາກພັດທະນາແຖວເຂດນີ້ເນາະ ກໍເລີຍວ່າມາສ້າງຕົວເມືອງຢູ່ແຖວເຂດນອກຊີ້ນະ ອາດຈະເປັນໄປໄດ້ເນາະ. ໂອ້ ບັນຍາກາດໜາວເລີຍພີ່ນ້ອງ. ທຸລຽນ ທຸລຽນພື້ນບ້ານ ລາຄາບໍ່ໄດ້ແພງເດ້ ໂລໜຶ່ງ 40 ພັນ 45 ຫຼືວ່າຖືກກວ່ານັ້ນກໍມີ. ເພາະວ່າແຖວທຸລຽນເຂົາເອົາແຖວບ້ານເຂົາເອງເດ້ ເຂົາປູກທຸລຽນຂາຍ ແຕ່ລະເຮືອນ ແຕ່ລະເຮືອນມີຕົ້ນທຸລຽນເບິດທຸກຫຼັງຄາເຮືອນເລີຍນະ. ນີ້ ຕອນນີ້ ປໍໂທ້ ໝາກທຸລຽນພີ່ນ້ອງ. ຈັກບ້ານຫຍັງເນາະ ບ້ານນີ້ ເບິ່ງປ້າຍກ່ອນ. ບ້ານນີ້ປູກທຸລຽນຫຼາຍເດ້ນີ້. ອໍ ລົມແຮງເລີຍພີ່ນ້ອງເອີຍ. ປູກເງາະ ປູກທຸລຽນ ນີ້ ຂາຍໝາກພ້າວ. ບໍລິເວນເຂດນີ້ເປັນຊຸມຊົນເລີຍ. ດຽວເບິ່ງປ້າຍກ່ອນວ່າຊື່ບ້ານຫຍັງ. ເບ້ຍໝາກທຸລຽນ ອຸດົມສຸກເນາະ ບ້ານອຸດົມສຸກ. ອັນນີ້ໂຮງຮຽນຕອນຕົ້ນ ມັດທະຍົມຕອນຕົ້ນ. ອັນນີ້ໂຮງຮຽນປະຖົມສົມບູນ ອຸດົມສຸກ. ໂອ້ ຊື່ກໍຊື່ເປັນຕາມ່ວນເນາະ ຊື່ບ້ານກໍໄດ້ ອຸດົມສຸກ ອຸດົມສົມບູນ ຄືວ່າອີ່ຫຼີ. ອຸດົມສຸກ ເມືອງບາຈຽງ ແຂວງຈຳປາສັກ. ໂອ້ ເຮືອນຫຼັງນີ້ໃຫຍ່ໂຕມະໂຫລານ. ສວນຢາງພີ່ນ້ອງ. ສວນຢາງກໍຫຼາຍ ເມືອງບາຈຽງ ສວນກ້ວຍກໍຫຼາຍ ສວນຢາງ ສວນກ້ວຍ ສວນທຸລຽນ. ໄດ້ຍິນຂ່າວວ່າມີສວນທຸລຽນນີ້ແຫຼະຢູ່ຈຸດນີ້ ແຕ່ເປັນທຸລຽນໝອນທອງ. ແຕ່ວ່າຊ່ວງນີ້ທຸລຽນໝອນທອງເບິດແລ້ວ ມັນກໍເປັນຊ່ວງລະດູມັນເດ້ ຊ່ວງລະດູໃໝ່ໆ ເພິ່ນຊິເປີດໃຫ້ຂາຍ ເພິ່ນຊິເປີດໃຫ້ເຂົ້າໄປຫຼິ້ນສວນນະ. ແຕ່ວ່າຕອນນີ້ຄືວ່າເລີ່ມປິດແລ້ວ. ຕ້ອງການຂາຍດິນ ຊື້ດິນ. ໂອ້ ແຖວນີ້ດິນເປົ່າວ່າງຫຼາຍເນາະ ເປັນແບບໂລ່ງໆເລີຍ. ໂອ້ ວັດອີ່ຫຍັງເດນີ້ ຄືວ່າຢູ່ໄກແທ້ ເຂົ້າໄປດ້ານໃນ. ຮ້ານການກະເສດຄົບວົງຈອນ. ແຖວນີ້ຢາກເປັນໂລ່ງໆ ແບບເປັນສວນ ເປັນໄຮ່ເປັນສວນເລີຍ. ສາລະວັນ ປາກເຊ ໂອ້ ຫາກະມາ ບ້ານດົງໄລ່. ຕອນນີ້ເຮົາຂີ່ລົດມາຮອດບ້ານດົງໄລ່. ໂອ້ ບໍລິສັດກໍຫຼາຍເນາະ. ອັນນີ້ເຮືອນເຈົ້າຂອງບໍລິສັດນີ້. ທາງເຂົ້າສວນທຸລຽນ. ໂອ້ ນີ້ພີ່ນ້ອງ. ສວນຢາງ ຍາວສຸດລູກຫູລູກຕາເລີຍພີ່ນ້ອງ. ໂຮງງານປຸງແຕ່ງຢາງພາລາ ມີແຕ່ໂຮງງານເນາະແຖວນີ້ ອອກມາແຖວນອກມີແຕ່ໂຮງງານຫຼາຍ. ພະແນກກະສິກຳ ແລະ ສິ່ງແວດລ້ອມ ແຂວງຈຳປາສັກ. ຄຸ້ມບ້ານຜາສ້ວມ. ບ້ານນີ້ກໍຂາຍທຸລຽນຄືກັນພີ່ນ້ອງ ແຄມທາງ ອາໂວຄາໂດ. ນີ້ໝາກທຸລຽນພື້ນບ້ານ. ພີ່ນ້ອງ ຕອນນີ້ກໍເດີນທາງມາຮອດຫຼັກ 21 ແລ້ວ. ບໍລິເວນເຂດນີ້ຄືຫຼັກ 21 ເນາະ ສາມແຍກຫຼັກ 21 ເມືອງບາຈຽງຈະເລີນສຸກ ສາມແຍກເສດຖະກິດພີ່ນ້ອງ. ນະຄອນປາກເຊ ນ້ຳຕົກ ຈາກຈຸດນີ້ເຂົ້າໄປນະຄອນປາກເຊ 21 ກິໂລແມັດ. ຊ່ວງນີ້ປາກເຊ ຫຼືວ່າຈຳປາສັກນີ້ ຄົນມາຫຼິ້ນຫຼາຍເດ້. ຊ່ວງນີ້ເປັນລະດູທ່ອງທ່ຽວນ້ຳຕົກ ສວຍງາມເລີຍແຫຼະພີ່ນ້ອງ ປາກຊ່ອງ ໂດຍສະເພາະເມືອງປາກຊ່ອງ. ຈາກຈຸດນີ້ 30 ກິໂລແມັດ ຂຶ້ນໄປປາກຊ່ອງ. ພີ່ນ້ອງ ອັນນີ້ກະຄືພາບບັນຍາກາດເນາະ ທີ່ວ່າບ່າວຕິ່ງຣີວິວເມືອງບາຈຽງຈະເລີນສຸກ ຈົນມາຮອດແຖວບໍລິເວນເຂດຫຼັກ 21 ສາມແຍກຫຼັກ 21. ໂອ້ ບັນຍາກາດຫຼັກ 21 ນີ້ຄຶກຄື້ນຂະໜາດພີ່ນ້ອງ ຂາຍໝາກໄມ້ແຄມທາງ ໝາກທຸລຽນ ໝາກອາໂວກາໂດ ຄົບຊຸດເລີຍເນາະຈຸດນີ້. ພີ່ນ້ອງ ສຳລັບຄລິບວິດີໂອນີ້ກະຊິມີໄວ້ສ່ຳນີ້ເນາະ. ຝາກທຸກຄົນຕິດຕາມຮັບຊົມຄລິບວິດີໂອຕໍ່ໄປເດີ. ຂອບໃຈທຸກທ່ານທີ່ຕິດຕາມຊົມຄລິບບ່າວຕິ່ງຕັ້ງແຕ່ຕົ້ນຈົນຈົບ. ຂອບໃຈຫຼາຍ.